າຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພໍ່ແມ່ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວຫຼາຍສາວບ້ານໆອີກແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ສາວຫຼາຍກະໄດ້ເດີນທາງຜ່ານມາທາງເຮືອນນ້ອງຍືນເນາະ ເຮົາກະຊິໄດ້ແວ່ຫານ້ອງຍືນເນາະ ກະບໍ່ຮູ້ວ່ານ້ອງຍືນເພິ່ນເລີກຮຽນມາແລ້ວຫຼືບໍ່ ກະໂອເຄ ເຮົາຊິໄປຫານ້ອງຍືນກັນເລີຍເນາະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງໄປຫານ້ອງຍືນກັນເລີຍເນາະ ພໍ່ແມ່ພີ່ນ້ອງ. ທາງບ່າວລາວເພິ່ນກະນຳໜ້າໄປແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະລົມແຮງໆ ພໍ່ແມ່ພີ່ນ້ອງ. ໂດຍ ໂດຍ ສະບາຍດີເດີບ່າວລາວເດີ. ອໍ ສະບາຍດີພໍ່ແມ່ພີ່ນ້ອງ. ໂດຍ ສະບາຍດີແມ່ ສະບາຍດີນ້ອງຍືນ. ຫາກະເລີກໂຮງຮຽນບໍ່ນີ້ນາ? ຍັງບໍ່ທັນເລີກຊ້ຳ. ຍັງບໍ່ໄດ້ທານເຂົ້າບໍ່? ເຂົ້າແລ້ວເລີກຫຼິ້ນ. ອໍ ເລີກຫຼິ້ນເນາະພີ່ນ້ອງ. ເລີກອັນນ່າຈັກນາທີເລີກຫຼິ້ນນີ້ ພັກເບກນີ້? 3 ໂມງ. ໃຜອັນໄປແຍ່ກັບມະແດງ ໄປກັບ ໄປກັບປ້າ. ໄປກັບປ້າເຈົ້າ. ໂດຍ ລາວຄືໄດ້ຫຼາຍຊະ? ລາວສອງຄົນ. ລາວສອງຄົນ. ໂດຍ ເຈົ້າຜູ້ດຽວ. ໂດຍ ໄດ້ຈັກຖ້ວຍຫັ້ນນະ? ໂອ້ ລາວກໍໄດ້ຫຼາຍແລ້ວລາວ. ອໍ ໂດຍ ທາງເຈົ້ານີ້ໄດ້ບໍ່ຫຼາຍເຈົ້າເນາະ? ໄດ້ບໍ່ຫຼາຍ ວ່າແຕ່ກິນໃຫ້ລູກກິນ. ໂດຍ ໂດຍ ກໍພໍແຫຼະເນາະ. ສະບາຍດີ. ມື້ນີ້ມາກັນສີ່ຄົນເລີຍພີ່ນ້ອງເອີຍ. ໂດຍ ໂອ້ຍ ນີ້ເນາະ ໄປເບິ່ງນຳກັນພີ່ນ້ອງ. ນີ້ເຕັມເລີຍເນາະ. ສະບາຍດີເດີເນາະ ສະບາຍດີ ສາວຈອນ ສາວກຶ້ມ ແລ້ວກະນ້ອງລາຍ. ໂດຍ ພໍ່ແມ່ພີ່ນ້ອງເນາະ ສະບາຍດີ. ຝາກໄວ້ເປັນກຳລັງໃຈໃຫ້ຊຸມເພິ່ນເດີພີ່ນ້ອງເດີ. ມື້ນີ້ບໍ່ໄດ້ມີໃຜເຂົ້າມາບໍ່ເຈົ້າ? ບໍ່ໄດ້ເຂົ້າມາຫາ. ບໍ່ມີເນາະພີ່ນ້ອງ ຄືແບບຊ່ວງນີ້ງຽບເຫງົາເນາະ. ກໍຄືລົມມາອີກແລ້ວ ບາດນີ້ຄືໜາວອີກແລ້ວພີ່ນ້ອງເອີຍ. ພໍລົມ ອາກາດປ່ຽນແປງບ່ອຍ ຮ້ອນດຽວໜາວ. ແມ່ນໆໆ ໜາວມາບາດດຽວ. ໜາວກໍໜາວມາບາດດຽວ. ຄືເຫັນອັນນ່າ ທາງເປັນແມ່ນ້ອງຍືນເນາະ. ອາຍຸຈັກປີແຫຼະ? ບໍ່ຈື່ ບໍ່ຈື່ອາຍຸຊ້ຳ. 50 ປາຍແຫຼະ. 50 ປາຍ. ທາງນ້ອງຍືນນີ້ຮູ້ອີກ. ນ້ອງຍືນຮູ້ອາຍຸແມ່. ບໍ່ຮູ້. ຮູ້ອາຍຸແມ່. ຍັງຜູ້ເອື້ອຍຍັງຢູ່ກຸງເທບ. ເອື້ອຍນ້ອງຍືນຢູ່ກຸງເທບ. ແມ່ມີລູກຈັກຄົນ? ມີສອງ. ມີສອງ. ໂດຍ ຄືນ້ອງຍືນນີ້ເປັນລູກສາວຫຼ້າ. ໂດຍ ໄປຄົບກັນຈັກປີແມ່? 16 16 ປີ. 16 ປີ. ໂອ້ ນ້ອງຍືນຮູ້ຈັກເບິດເນາະ. ຈັກ ລາວຮຽນໜັງສືໄດ້ບໍ່? ແມ່ນ. ແມ່ນ. ແມ່ເພິ່ນກໍຄືແມ່ເພິ່ນເນາະ ໜ້າທາງດຳຄົມຄືກັບແມ່ເພິ່ນ. ແມ່ເພິ່ນເປັນຍັງສາວກໍຊິງາມຄືກັນຫັ້ນແຫຼະ. ໂອ້ຍ ຂີ້ຮ້າຍເລີຍ. ງາມ ງາມແຫຼະ. ລາວກໍງາມຫັ້ນແຫຼະເນາະ ສະເພາະອັນລູກຈະງາມຄືແມ່ເນາະ. ນ້ອງຍືນນີ້ງາມ ງາມເດ້ ໃຫຍ່ມາ ຜິວພັນລາວກໍດີເນາະ. ບໍ່ຕ້ອງໄປສັນຍະກຳເລີຍ ໜ້າຕາ ຈົມູກໄດ້ ໜ້າຕາໄດ້ ເຈົ້າງາມ ເຈົ້າ ຢ່າຍິ້ມຫຼາຍໆ. ເບິ່ງ ມື້ນີ້ຄືແບບອາກາດຈະເປັນແນວນີ້ເນາະ ມື້ນີ້ເນາະ. ມື້ໃດເນາະຊິໄດ້ຕັ້ງເສົາເຮືອນເນາະ? ຍັງບໍ່ຖາມບ່າວຕຽງ. ຍັງບໍ່ຮູ້ບໍ່? ບ່າວຕຽງເພິ່ນໄດ້ເຂົ້າມາຫາໄດ້ຊັ້ນເນາະ. ຄືວ່າແຫຼະ ວຽກເພິ່ນຫຼາຍເນາະ ທາງນັ້ນກໍໄດ້ ກໍໄປເລື້ອຍໆ ພີ່ນ້ອງ. ຕັ້ງຊ່າງຊະແລ້ວ. ໂອ້ ໂດຍ ເດ້ ນ້ຳສ້າງເພິ່ນ ພີ່ນ້ອງເນາະ ໃຊ້ດີຢູ່ບໍ່ນ້ຳສ້າງນະ? ໃຊ້ດີຢູ່ເດ້. ກອກເບິ່ງ ຈອນໄປລອງສູບລອງເບິ່ງ. ໂດຍ ປະມານນີ້ຂອງເຮົາ. ເຂົາມາສົ່ງດິນບລັອກ. ແມ່ນ ໆ. ໂອ້ ບລັອກກຳລັງມາສົ່ງເພິ່ນເນາະ. ເຮືອນຫຼັງໃດຊະ? ອໍ ບໍ່ໄດ້ແມ່ນຂອງເຈົ້າບໍ່? ບໍ່ ກໍບອກພໍ່ແມ່ນ້ອງຍິງ ບໍ່ແມ່ນເນາະ. ບໍ່ແມ່ນເນາະ. ເພິ່ນເລີຍເອົາດິນມາຖົມນີ້ເນາະ ປັບນີ້ເນາະ. ຫຼາຍກໍຊິພາໄປເບິ່ງອັນກອກເນາະ ກອກອັນນ້ອງຍືນເນາະ ເພິ່ນເຮັດແລ້ວມື້ວານນີ້. ແຮງບໍ່ບ່າວຈອນ? ປາດ ບ່າວຈອນໄປສູບນ້ຳເນາະ. ປາດ ນ້ຳແຮງຈອກໆເນາະ. ບາດສອງບາດກໍຂຶ້ນແລ້ວນະ. ໂອ້ ມັນກໍເຊົາແດງແລ້ວເນາະ. ໂອ້ ແມ່ນບໍ່? ອ້ ນ້ຳເພິ່ນກໍອອກແຮງເນາະ ພໍ່ແມ່ພີ່ນ້ອງ. ເພິ່ນຖັງໃໝ່ ແຕ່ວ່ານ້ຳມັນກະໃສແລ້ວລະ ພໍ່ແມ່ພີ່ນ້ອງ ມັນເຊົາແດງແລ້ວ ສົງໄສເພິ່ນສູບອອກເບິດແລ້ວລະເນາະ ພໍ່ແມ່ພີ່ນ້ອງ. ໂອ້ຍ ພໍ່ແມ່ພີ່ນ້ອງ ມື້ນີ້ກະອາກາດລົມໆເນາະ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກະໄດ້ພົບພໍ້ກັບແມ່ນ້ອງຍືນເນາະ ປົກກະຕິມາມື້ກ່ອນກະພົບແຕ່ນ້ອງຍືນ ບໍ່ພົບແມ່ຂອງເພິ່ນເນາະ. ຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີ ຖ້າບໍ່ໄດ້ຍິນສຽງເນາະ ເພາະວ່າມື້ນີ້ມັນກະອາກາດລົມ ເພາະວ່າຕອນນີ້ເຮົາກະຢູ່ຮົ່ມໄມ້ເນາະ ຈະເປັນຮົ່ມມ່ວງ ຮົ່ມກົກມະຂາມ ແລ້ວກະຊິມີກໍໄມ້ໄຜ່ບ້ານເນາະ. ງົວມາຫາເກັບກິນມະຂາມສຸກຫຼົ່ນເນາະ ກະໂອເຄ ດຽວຊິໄປຫາແມ່ນ້ອງຍືນກັບນ້ອງຍືນເນາະ. ກະຫຼາຍເດີນີ້ເນາະ ກຳໜຶ່ງເນາະ ພີ່ນ້ອງ. ດຽວຊິພາເບິ່ງນຳກັນ ພໍ່ແມ່ພີ່ນ້ອງ ເຮົາຊິໄປອຸດໜູນນະ ໄຂ່ມົດແດງ. ລາວຊື່ແນວໃດເກາະ ອັນ ປ້າວົງ ຊື່ປ້າວົງ. ໂອ້ ປ້າ ອັນນັ້ນຂອງນ້ອງຍືນບໍ່ ຫຼືວ່າຈັ່ງໃດ? ເອີຍ ອັນນ້ອງປ້າ ນ້ອງ ນ້ອງຍືນນີ້ແຫຼະ ນ້ອງຍືນ. ໂອເຄເນາະພີ່ນ້ອງ ຄືຊິຊື້ຊ່ອຍລາວນີ້ນະ. ຢູ່ໃສລະຕອນນີ້? ນີ້ລະ. ໂອເຄ ດຽວຈະໄປອຸດໜູນເຂົາ ແຕ່ວ່າກໍຄືຊິໄປຊື້ເມືອບໍ່ຫຼາຍດອກພີ່ນ້ອງ ເພາະວ່າມື້ນັ້ນກໍຊື້ ປໍ ຊື້ນຳເພິ່ນບັກຫຼາຍໆນີ້ ຊື້ 60-70 ພັນພຸ້ນ ກິນຍັງບໍ່ເບິດຢູ່. ໄຂ່ມົດແດງກິນເທື່ອດຽວກໍບໍ່ເນາະ ອີ່ມບໍ່ຖີບເນາະພີ່ນ້ອງ. ພີ່ນ້ອງຝັ່ງໄທຮູ້ສຶກວ່າເພິ່ນຢາກກິນ ພີ່ນ້ອງ ເພິ່ນຄອມເມັນມາວ່າ ປ້າ ໄຂ່ມົດແດງຢູ່ຝັ່ງໄທຄ່ອນຂ້າງຊິແພງເນາະ. ແມ່ນ ຢູ່ໄທແພງເດ້ ໄຂ່ມົດແດງ ແພງຢູ່ໄທນະ ກິໂລໜຶ່ງ 300 ບາດ ເພິ່ນວ່າ ຂອງຫາກິນຍາກເນາະ. ແຕ່ເຂົາຂາຍເປັນໂລລະ ບ້ານຍັງໂລລະແສນລະ. ໂອ້ ໂລລະແສນກໍ 200 ເນາະ. ໂດຍ ໂອເຄເນາະ ດຽວໄປຊື້ອັນນັ້ນຊ່ອຍລາວກ່ອນພີ່ນ້ອງ. ໄປບໍ່ ຊຸມເຈົ້າໄປບໍ່? ໄປ ໄປນຳກັນ ໄປນ້ອງຍືນ ໄປນຳກັນ ໄປເບິ່ງໄຂ່ມົດແດງເນາະພີ່ນ້ອງ. ໂອເຄ ກຳລັງຊິໄປເບິ່ງໄຂ່ມົດແດງເນາະ ທາງບ່າວພາວເພິ່ນກໍຊິໄປອຸດໜູນແມ່ຂອງນ້ອງຍືນເນາະ ເພິ່ນໄປແຍ່ໄຂ່ມົດແດງໄດ້ມາກະຫຼາຍຫໍ່ຢູ່ເນາະ ແຕ່ເພິ່ນກໍໃຫ້ຊື້ຊ່ອຍເພິ່ນ ອຸດໜູນເພິ່ນ ກະເປັນຊ່ວງໃບໄມ້ຫຼົ່ນເນາະ ກໍຊິຫາຍາກແດ່ເນາະ ໄຂ່ມົດແດງ. ມາ ເອີ ເນາະພີ່ນ້ອງ ບໍ່ຕ້ອງຕີດອກ ໄຂ່ມົດແດງແມ່ຫັ້ນ ສົດໆເລີຍນີ້ເນາະແມ່ເນາະ ສົດເລີຍ ລົງແຕ່ຕົ້ນທຸກໆ ອາຫານຊັ້ນສູງ ອາຫານຊັ້ນສູງ ງາມອີ່ຫຼີ ໂອ້ ໂອ້ ແບບດຽວເບິດ ບໍ່ໄດ້ໃສ່ນ້ຳໃສ່ໃນ ອັນດຽວກັນເບິດເລີຍບໍ່ນີ້ເນາະ. ປາຄໍ່ນະ ຍັງ ປະມູນເທົ່າໃດ? ບໍ່ຈັກ ແມ່ບໍ່ຮູ້ ປາຄໍ່ອັນໃດ ປາຄໍ່ທອງ ຢູ່ໃນຄລິບບ່າວຈອນໄປເບິ່ງໄດ້ພີ່ນ້ອງ. ແມ່ນ ບ່າວຈອນມາຖ່າຍລົງຢູ່ເນາະ ປາຄໍ່ທອງ ປາຄໍ່ທອງພີ່ນ້ອງເອີຍ ປາຊ່ອນເນາະ ປາຊ່ອນທອງ ປາຊ່ອນທອງ. ວ້າວ ໂຕ ຖ້າເຈົ້າອັນນ່າ ມີຕົວຜູ້ເອົາມາປະສົມພັນ ເຈົ້າໄດ້ເງິນຫຼາຍແລ້ວ. ແມ່ເອົາໄດ້ຢູ່ໃນໜອງ ຍັງມີຢູ່ ຍັງມີບໍ່? ກ້າງດຳ ຫວ່ານແຫໂລດແມ່ເອີຍ. ໂອ້ຍ ບໍ່ໄດ້ ນ້ຳຫຼາຍ ດູດນ້ຳຖິ້ມໄດ້ແມ່. ເອີ ພີ່ນ້ອງ ມີຢູ່ເຈັດຫໍ່ພີ່ນ້ອງເອີຍ ເຈັດຫໍ່ກໍ 70 ພັນພໍດີເນາະ. ໂດຍ ໂດຍ ຊື້ຊ່ອຍແມ່ເບິ່ງ. ໂດຍ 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 ໂອເຄເນາະ ງາມໆເດີ ໄດ້ອຸດໜູນຊ່ອຍລາວແລ້ວພີ່ນ້ອງເອີຍ. ເອົາຢູ່ບໍ່ສາວຫຼາຍ? ກິນ ສາວຫຼາຍກິນແລ້ວມື້ວານນີ້. ສາວຫຼາຍເອົາບໍ່? ສາວຫຼາຍລາວກໍໄປແຍ່ມາວານ ສາວຫຼາຍກໍໄປແຍ່ມາ. ພີ່ນ້ອງ ເຮັດແນວໃດສະບາດ ບ່າວຈອນເອົາບໍ່ ບ່າວຈອນ? ເຮັດແນວໃດສະບາດນີ້ ຊື້ໄຂ່ມົດແດງ ຊື້ໄຂ່ມົດແດງນຳ. ແມ່ເຈົ້າຊື່ຈັ່ງໃດກໍແມ່? ແມ່ວົງ ແມ່ວົງເນາະ. ໂດຍ ອໍ ໄປຄູ່ມື້ບໍ່ ໄປຫາ? ໄປຄູ່ມື້ແຫຼະ ທຸກຍາກກໍໄປຫາກິນອັນນີ້ແຫຼະ ເພື່ອຊິໄດ້. ຂາຍຊະປາຄໍ່ເຈົ້ານະ. ເອົາບໍ່ ໃຫ້ແມ່ຂາຍປາຄໍ່ ເພິ່ນວ່າ ຂະເຈົ້າໃຫ້ ລູກຊິໃຫ້ເທົ່າໃດ? ອັນຂະເຈົ້າໃຫ້ເຈົ້າເທົ່າໃດ ປາຄໍ່ເຈົ້ານະ? ໂອ້ຍ ແມ່ກໍເວົ້າໄປຊື່ ໄປວ່າປາຄໍ່ບໍ່ຢາກໄດ້ ອັນຕະກີ້ກໍເພິ່ນປະມູນ 5,000 ແມ່ລະບໍ່ຂາຍ. ໂດຍ ແມ່ລະບໍ່ຂາຍບັດນີ້. ໂດຍ ເອົ້າ ມົດແດງຊິຄົບຕາເຈົ້ານະ. ໂອ້ ຕະກີ້ເຂົາເຈົ້າໃຫ້ເຈົ້າ ໄດ້ຂຶ້ນມາ ເຂົາປະມູນໃຫ້ເທົ່າໃດເທົ່າໃດ ແລ້ວແມ່ເລີຍບໍ່ໄດ້ເວົ້າພຽງ ເຂົາວ່າ 5,000 ຊະ. ບໍ່ ແມ່ວ່າແມ່ບໍ່ໄດ້ຂາຍວ່າ ແມ່ແພງ. ຄົນແຖວໃດນະ? ຄົນແຖວໃດ? ຄົນບ້ານເຮົານີ້ແຫຼະ. ຄູ່ມື້ນີ້ຄືຊິບໍ່ໄດ້ເນາະ 5,000 ເນາະ. ບໍ່ຮູ້ ໝື່ນພຸ້ນແລ້ວບັດນີ້ເນາະ. ຈັກແຫຼະລູກເອີຍ ແມ່ກໍຍັງບໍ່ທັນໄດ້ວ່າ. ໂດຍ ເນາະພີ່ນ້ອງ ຮັກຄັກປາໂຕນັ້ນເນາະ ງາມ ງາມ ສີທອງອຳລາມຢູ່ພີ່ນ້ອງ ປາຄໍ່ມັນເປັນສີທອງ ດຽວມີໂອກາດດຽວຊິພາໄປເບິ່ງນຳກັນພີ່ນ້ອງ ດຽວຊິຖ່າຍຄລິບໃຫ້ເບິ່ງເນາະ ວ່າປາຄໍ່ໂຕນັ້ນມັນ ສີມັນເປັນແບບໃດຫັ້ນນະພີ່ນ້ອງ ມັນງາມ ເນາະ ແຕ່ວ່າມັນກ້າງດຳໂຕນັ້ນ ມັນເອົາບໍ່ໄດ້ ຫຼາຍເດີລູກເດີ ຊ່ອຍແມ່ ເໝົາໝົດເລີຍພີ່ນ້ອງ ເໝົາໝົດເລີຍ ເໝົາຊ່ອຍແມ່ ກິນເບິດບໍ່ບາດນີ້ ວ່າຊິໄປຂາຍທາງໃໝ່ແລ້ວໄດ໋ນີ້ເນາະ ໄປຂາຍລູກ ເຂົາບໍ່ຢາກ ພໍດີມາພໍ້ລາວພໍດີພີ່ນ້ອງ ກໍເລີຍຊື້ຊ່ອຍລາວຊະເນາະ ຄະແນນລາວຍ່າງໄປແຖວນີ້ກໍບໍ່ອຶດດອກ ຄັນຊື້ເນາະແມ່ເນາະ ເອີ ບໍ່ອຶດ ຕິດເອົາໄປໂລດ ລົງເອງກະເປົາກໍບໍ່ໄດ້ພໍ ເຫຼືອເນາະ ບໍ່ເຫຼືອ ບໍ່ໄດ້ຄືນມາ ໂດຍ ອ່ະ ຈ້ະ ເມືອແລ້ວພີ່ນ້ອງບັດນີ້ເນາະ ໃສ່ໄຂ່ມົດແດງແລ້ວກໍໄດ້ ໄປ ສາຊິໄດ້ເມືອປະເດີສະແມ່ເດີ ໂດຍ ຢູ່ດີມີແຮງເດີແມ່ເດີ ໂດຍ ເມື່ອພີ່ນ້ອງ ຕອນນີ້ກະລົບກວນເວລາຂອງນ້ອງເຍີນກັບແມ່ເພິ່ນມາດົນພໍສົມຄວນແລ້ວເນາະ ສາວຫຼາຍກະຊິຂໍໂຕກັບກ່ອນເນາະ ເພາະວ່າຕອນນີ້ກະຄ່ຳແລ້ວ ປະມານ 4 ໂມງແລງເນາະ ເພາະວ່າເຮົາກະເດີນທາງໄກເນາະ ພໍ່ແມ່ພີ່ນ້ອງ ໂອເຄ ສາວຫຼາຍກະຊິຂໍຈົບຄລິບໄວ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງ ຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ ກະລຸນາຢ່າກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ ໂດຍ ສາວຫຼາຍກະຂໍກ່າວຄຳວ່າສະບາຍດີ ພໍ່ແມ່ພີ່ນ້ອງ.